ຂັນລີກ 2 ສະຫວັນນະເຂດ. ສຳເລັດລົງຢ່າງສວຍງາມເນາະ ສຳລັບການແຂ່ງຂັນລີກ 2 ສະຫວັນນະເຂດ ປະຈຳປີ 2025 ຖືວ່າໄດ້ສຳເລັດເປັນທີ່ຮຽບຮ້ອຍແລ້ວ. ສຳລັບອັນດັບທີ 1 ໄດ້ແກ່ສະໂມສອນສະຫວັນຢູໄນເຕັດ, ອັນດັບ 2 ສະໂມສອນທະຫານແຂວງ, ອັນດັບ 3 ສະໂມສອນເຊໂນ. ຢ່າລືມຝາກຕິດຕາມ ກົດໄລກົດແຊແດ່ເດີ ທາງຊ່ອງຢູທູບ ຈັນດວງສາຍລຸຍ. ນີ້ແມ່ນຄະນະກຳມະການດີເດັ່ນປະຈຳປີ 2025 ເນາະ ຖືວ່າຜ່າແດດ ຜ່າຝົນ ຜ່າລົມເນາະ. ໄດ້ແກ່ສະໂມສອນສະຫວັນຢູໄນເຕັດ ໄດ້ຮັບ 30 ລ້ານ ພ້ອມດ້ວຍຂັນລາງວັນ. ເຈົ້າ ຂໍສະແດງຄວາມຊົມເຊີຍ. ສະໂມສອນທະຫານແຂວງ ໄດ້ຮັບເງິນສົດ 5 ລ້ານກີບ ຊົມເຊີຍ. ເຊີນທ່ານນາງທິບພະພອນ ສີອັກສອນ ເນາະ ມອບລາງວັນໃຫ້ແກ່ຄະນະນັກກິລາ. ຖືວ່າລາງວັນນີ້ແມ່ນ ວໍລະເດດ ຈາກສະໂມສອນສະຫວັນຢູໄນເຕັດ ຖືວ່າປີນີ້ຍິງໄປ 25 ໜ່ວຍເນາະ ຂໍສະແດງຄວາມຊົມເຊີຍ. ຖືວ່າປີນີ້ເປັນປີພິເສດ ໄດ້ຮັບສອງລາງວັນ. ຖືວ່າລາງວັນນີ້ແມ່ນລາງວັນຜູ້ຫຼິ້ນຊົງຄຸນຄ່າເນາະ. ບໍ່ວ່າຈະຫຼິ້ນໃນລັກສະນະໃດກໍດີເດັ່ນເນາະ. ເຈົ້າ ອີກເທື່ອໜຶ່ງເນາະ ຂໍຂອບໃຈ. ເຊີນທ່ານພັນເອກ ສຸນີພອນ ອະນຸໄທ ຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ທ່ານໄພສານ ຈັນສີນາ ປະທານສະຫະພັນບານເຕະແຂວງ, ທ່ານອະນຸສອນ ສຸທິວົງ ຮອງຫົວໜ້າພະແນກສຶກສາທິການ ແລະ ກິລາ ພ້ອມດ້ວຍຜູ້ຕາງໜ້າຈາກພັດຕາຄານເພັດສະຫວັນ. ໂອເຄ. ເຈົ້າ ຂໍອະນຸຍາດອີກເທື່ອໜຶ່ງເນາະ ແລະ ສຳລັບລາງວັນຊະນະເລີດທີ່ໄດ້ຮັບຂັນລາງວັນເນາະ ກໍຂໍຂອບໃຈນຳທ່ານພັດຕາຄານເພັດສະຫວັນ ແລະ ຜູ້ຕາງໜ້າ. ຂໍມອບຂັນລາງວັນໃຫ້ທ່ານປະທານສະຫະພັນບານເຕະແຂວງ ເພື່ອມອບໃຫ້ແກ່ທີມທີ່ໄດ້ຊະນະເລີດເນາະ. ອີກເທື່ອໜຶ່ງເນາະ ຂໍອະນຸຍາດຮຽນເຊີນທາງທ່ານໄພສານ ຈັນສີນາເນາະ ປະທານສະຫະພັນບານເຕະແຂວງ ມອບຂັນລາງວັນຊະນະເລີດປະຈຳປີ 2025. ເຈົ້າ ຂໍຂອບໃຈນຳທ່ານປະທານສະຫະພັນບານເຕະແຂວງສະຫວັນນະເຂດ.